ສະບາຍດີ. ສຳລັບບົດຮຽນນີ້ແມ່ນເຮົາຈະມາແນະນຳສອນສ້າງຮູບຕິດບັດຂະໜາດ3x4ດ້ວຍໂທລະສັບມືຖື. ກ່ອນອື່ນເຮົາຈະມາແນະນຳແອັບກ່ອນເນາະ. ແອັບກໍຄືຈະມີຕົວ Dismini ແລະກໍຕົວ Photoroom ແລະກໍຕົວ Ibis Paint. ສຳລັບຕົວ Dismini ນີ້ເນາະ ເອົາໄວ້ປັບຂະໜາດຮູບພາບໃຫ້ມັນຄົມຊັດຂຶ້ນ. ແລະກະຕົວ Photoroom ນີ້ເອົາໄວ້ລົບແບັກກຣາວ ແລະກະປັບແຕ່ງແບັກກຣາວເນາະ ຫຼືວ່າໃສ່ແບັກກຣາວ. ສ່ວນຕົວ Ibis Paint ນີ້ເອົາໄວ້ໃສ່ຊຸດສູດ ຫຼືວ່າໃສ່ຊົງຜົມ. ດຽວເຮົາຈະມາແນະນຳແອັບຕົວທຳອິດກ່ອນເນາະ, ກົດເຂົ້າໄປ. ເຮົາຈະໄປປັບຮູບພາບເນາະ, ຮູບພາບຂອງເຮົາ ກໍຄືຮູບນີ້ເນາະ. ຕອນນີ້ຂ້າພະເຈົ້າໄດ້ປັບໄປເທື່ອໜຶ່ງແລ້ວເນາະ, ມັນກໍໄດ້ເປັນພາບອອກຈະແຈ້ງໆແດ່ເນາະ. ຖ້າວ່າເຮົາຍັງບໍ່ທັນໄດ້ປັບນະ ມັນຈະບໍ່ແຈ້ງປະມານນີ້ເນາະ. ກົດທີ່ປັບແຕ່ງ. ຖ້າວ່າໃຊ້ຕົວຟຣີມັນຈະຂຶ້ນໂຄສະນາມາ. ມີແຕ່ລໍຖ້າໃຫ້ໂຄສະນາມັນເບິດໄປ. ຫຼືຈະເຮົາເລື່ອນຈົນກວ່າມັນຈະເບິດໂຄສະນາກໍໄດ້ເນາະ, ບໍ່ເປັນຫຍັງ. ອັນນີ້ນະ ຄ້າຍໆເປັນເກມໃຫ້ເຮົາຫຼິ້ນ. ເປັນພໍ່ຄ້າຂ້າໝູເນາະ ຫຼືວ່າເຊືອດໝູ. ຖ້າຂຶ້ນໝາຍຄູນມາແບບນີ້ ເຮົາກົດປິດໄປເດ້, ມັນຈະປັບແຕ່ງຮູບພາບຂອງເຮົາ ມັນຈະຄົມຊັດຂຶ້ນ ແລ້ວກໍກົດເຊບໄປ, ກົດເຊບໄປອີກເທື່ອໜຶ່ງ ແລ້ວກໍລໍຖ້າໂຄສະນາປະມານ30 ວິ. ກົດເນາະ, ສຳເລັດແລ້ວຕອນນີ້ນະ, ກົດປິດໄປ. ອອກຈາກແອັບຕົວນີ້ເນາະ, ມາເຂົ້າແອັບຕົວທີສອງ ກໍຄືເຮົາຈະລົບແບັກກຣາວອອກໄປ. ກົດທີ່ໂປ່ງໃສ, ມັນຈະມີຄຳວ່າໂປ່ງໃສຢູ່ນີ້ ແລ້ວກໍເລືອກຮູບພາບ. ເຮົາຈະເລືອກເອົາຮູບພາບຕົວໃດ? ຄືຂ້າພະເຈົ້າຈະເລືອກເອົາຮູບພາບຕົວນີ້ເນາະ, ມັນຈະບໍ່ໜ້າໃສເກີນໄປເນາະ, ມັນຈະເກີນທຳມະຊາດ, ເຮົາຈະເອົາຕົວນີ້ເນາະ, ແລ້ວກໍກົດຕິກໄປ. ມັນຈະລົບອອກໄປແລ້ວເນາະ. ຫຼັງຈາກນັ້ນເຮົາກໍກົດສົ່ງອອກ, ກົດເຊບໄປ. ຫຼັງຈາກກົດເຊບໄປແລ້ວ ເຮົາກໍອອກຈາກຕົວແອັບນີ້ ແລ້ວມາເຂົ້າຕົວແອັບ Ibis Paint ຂອງເຮົາ. ເຮົາຈະສ້າງຮູບຂະໜາດ3x4ເນາະ. ໄປແກລເລີຣີກ່ອນ ແລ້ວກໍມາກົດບວກຢູ່ນີ້ເນາະ, ມັນຈະມີບວກຢູ່ລຸ່ມນີ້, ກົດບວກໄປ. ເຮົາຈະນຳເອົາຮູບພາບເຂົ້າມາ ຫຼືເຮົາຈະສ້າງຂະໜາດ3x4ກ່ອນກໍໄດ້ເນາະ. ໃນນີ້ແອັດມິນຈະຂໍໃສ່ກ່ອນເນາະ, ໃສ່ຮູບພາບກ່ອນ, ເອົາຮູບພາບເຂົ້າມາກ່ອນ, ກົດທີ່ນຳເຂົ້າຮູບພາບ, ເລືອກຮູບທີ່ບໍ່ມີແບັກກຣາວ. ກົດຍົກເລີກໄປ, ກົດໂອເຄ ປະມານນີ້ເນາະ. ແລ້ວເຮົາຈະມາເຂົ້າຕົວເລເຢີ ມັນຈະຂຶ້ນເດັ່ງໜຶ່ງມານີ້, ແລ້ວມາເພີ່ມເລເຢີເນາະ, ຈະມີກາບວກຢູ່ນີ້, ເພີ່ມເລເຢີມາ, ແລ້ວເຮົາຈະນຳເອົາເຊືອກເຂົ້າມາ, ກໍຄືເຂົ້າໄປທີ່ກາຮູບກ້ອງນີ້, ເຮົາຈະເລືອກເອົາຊຸດສູດເຂົ້າມາ, ຊຸດສູດຂອງເຮົາເນາະ, ເຮົາຈະເລືອກໄປທີ່ຊຸດສູດ, ຊຸດສູດຂອງເຮົາ, ເຮົາຈະເອົາຊຸດສູດຕົວໃດ? ຄືແອັດມິນຈະເອົາຊຸດຕົວນີ້ເນາະ, ແລ້ວເຮົາກໍປັບໃຫ້ມັນພໍດີກັບຄໍ, ພໍດີກັບຄໍ. ເອົາປະມານນີ້ ແລ້ວກໍກົດໂອເຄ ຫຼືວ່າກົດຕິກນີ້ແຫຼະ. ຫຼັງຈາກນັ້ນເຮົາຈະລົບເລເຢີຕົວນີ້ອອກໄປກ່ອນ. ເຮົາຈະລົບເສື້ອອອກເນາະ, ກົດທີ່ເລເຢີຮູບຄົນ ແລ້ວເລືອກເປັນເຄື່ອງມືຢາງລົບ, ເພີ່ມຂະໜາດຂຶ້ນ ແລ້ວກໍລົບອອກ, ລົບອອກໄປ. ນີ້ກໍລົບອອກໄປ, ຊູມເຂົ້າໄປໃກ້ໆເນາະ, ຊູມເຂົ້າໄປໃກ້ ແລ້ວກໍປັບຫົວມັນ, ຫົວຢາງລົບເຮົາ. ເອົາປະມານນີ້. ເຫັນບໍ່ ຈາງໆຢູ່ນີ້ ເຮົາກົດ Ctrl Z ກັບຄືນ ກົດອັນຍ້ອນກັບຄືນເດີເນາະ. ະມານນີ້. ກໍລົບອອກໃໝ່ ລົບອອກໄປໃໝ່. ຊູມເຂົ້າໃກ້ໆເນາະ ມັນຈະລົບລາຍລະອຽດໄດ້ງ່າຍ ເຫັນບໍ່? ຂ້າງນີ້ກໍຄືກັນ ເຮັດຄືກັນຂ້າງນີ້ນະ ປັບຫົວຢາງລົບຂຶ້ນ ແລ້ວກໍລົບອອກ ລົບອອກໄປ ຕົວນີ້ກໍລົບອອກໄປ ຕົວນີ້ກໍລົບອອກໄປ. ຈະໄດ້ປະມານນີ້ ສັງເກດເບິ່ງເນາະ. ຫຼັງຈາກນັ້ນເຮົາຈະໃສ່ຊົງຜົມ ເຮົາຈະໄປເອົາຊົງຜົມເຂົ້າມາ ຢູ່ທີ່ໄອຄອນຮູບກ້ອງເນາະ ໄປເຂົ້າທີ່ໂຟນເດີ ຊົງຜົມ ຊົງຜົມຍິງ ເຮົາຈະຫາຊົງຜົມຊາຍ ເຮົາກໍເລືອກເອົາວ່າເຮົາຈະເອົາຊົງຜົມເທົ່າໃດເນາະ ມີຢູ່ໃນນີ້ ເຮົາມັກຊົງຜົມເທົ່າໃດເຮົາກໍເລືອກເອົາເລີຍ. ຄືຂ້າພະເຈົ້າຈະເລືອກຊົງຜົມນີ້ເນາະ ແລ້ວເຮົາກໍປັບໃຫ້ພໍດີ ຫຍໍ້ຂະຫຍາຍໃຫ້ພໍດີກັບຫົວຕົ້ນແບບຂອງເຮົາ. ເອົາປະມານນີ້ ເອົາປະມານນີ້ ແລ້ວກໍກົດຕິກໄວ້ກ່ອນ. ມາສັງເກດເບິ່ງຢູ່ນີ້ວ່າມັນໄດ້ແລ້ວບໍ່. ຖ້າມັນບໍ່ທັນໄດ້ ເຮົາກໍມາປັບທີ່ເລເຢີຊົງຜົມເນາະ ກົດໃສ່ໄອຄອນນີ້ ແລະ ກົດທີ່ຮູບແບບມຸມມອງ ເຮົາຈະປັບແລ້ວບາດນີ້ນະເນາະ ເຮົາຈະຕູນຂຶ້ນ ເຮົາຈະເອົາປະມານນີ້. ຕົວນີ້ເຮົາກໍຫຍັບເຂົ້າ ທາງຂ້າງເຮົາກໍຫຍັບເຂົ້າ ທາງຂ້າງ ຂ້າງນີ້ເຮົາກໍຫຍັບເຂົ້າເນາະ. ໄດ້ແລ້ວເຮົາກໍກົດຕິກອີກເທື່ອໜຶ່ງເນາະ. ເຮົາມາສັງເກດເບິ່ງວ່າຢູ່ບ່ອນໜ້າຜາກມັນຍັງມີຊົງຜົມເກົ່າຢູ່ ເຮົາກໍກົດໃສ່ທີ່ນີ້ ເລືອກເປັນຮູບແບບການໄລ່ເງົາ ມັນຈະມີຫຼາຍໆອັນ ຫຼາຍໆຫ້ອງ ໃຫ້ເຮົາປັບໄດ້ເນາະ. ເຮົາສາມາດປັບໄດ້ຢູ່ນີ້ ເຮົາສາມາດປັບໄດ້ຢູ່ນີ້. ເຮົາມາສັງເກດເບິ່ງວ່າມັນໄດ້ບໍ່. ບໍ່ໄດ້ເຮົາກໍດຶງຂຶ້ນຄືນເນາະ ກໍເອົາຊົງຜົມເຮົາລົງມາ. ເຮົາກໍປັບເບິ່ງ ເອົາປະມານນີ້. ສັງເກດເບິ່ງວ່າໄດ້ບໍ່. ດຽວເຮົາຈະລົບຊົງຜົມທາງຫຼັງອອກໄປກ່ອນເນາະ, ຊົງຜົມຕົ້ນແບບເຮົາລົບອອກໄປກ່ອນ, ລົບອອກໄປ. ຕົວປາກກາເນາະ, ເອົາຕົວນີ້ລົບອອກໄປເລີຍ, ເພີ່ມອອກ. ເອົາປະມານນີ້. ສ່ວນໜ້າຜາກມັນຈະແວັບເຂົ້າໄປ, ເຮົາຈະປັບອີກເນາະ, ເຮົາກໍປັບໃຫ້ມັນພໍດີທີ່ສຸດເລີຍ. ເຮົາຈະເພີ່ມ ເຮົາຈະປັບສະເພາະພາກສ່ວນນີ້ ພາກສ່ວນນີ້ຂຶ້ນ. ເອົາປະມານນີ້. ແລ້ວເຮົາຈະລົບຊົງຜົມອອກ, ເຮົາຈະລົບຊົງຜົມຕົ້ນແບບອອກ, ລົບອອກໄປ. ມາສັງເກດເບິ່ງ ໄດ້ແລ້ວບໍ່? ໄດ້ແລ້ວເນາະ. ສັງເກດເບິ່ງ ຄິດວ່າໜ້າຈະໄດ້ແລ້ວ ປະມານນີ້ນະ. ແລ້ວເຮົາກໍຕັດບາດນີ້ນະ, ເຮົາກໍຕັດ ໃສ່ເຄື່ອງມືຕົວນີ້ເນາະ, ມັນຈະມີຄຳວ່າ ແປງເຟຣມເນາະ ຫຼືວ່າຕັດກະດາດນີ້ ມັນຈະເປັນຮູບແບບຕັດນີ້ ຕັດເຂົ້າໄປ ໂຕນີ້ກໍຕັດເຂົ້າໄປ ເອົາປະມານນີ້ ແລ້ວກໍກົດ ນີ້ເຫັນບໍ່ ເຮົາຊິໄດ້ຢູ່ປະມານນີ້ ສຳລັບຮູບຕິດບັດຂອງເຮົາ. ຖ້າເຮົາຢາກໃສ່ແບັກກຣາວເນາະ ແນະນຳໃຫ້ປິດຕາກ່ອນ ປິດຕາເບິດເນາະ ກໍສ້າງເລເຢີຂຶ້ນມາໃໝ່ ເອົາເລເຢີໂຕນີ້ຢູ່ລຸ່ມ. ຖ້າເຮົາຢາກໄດ້ສີເນາະ ເຮົາຈະໃສ່ຖັງສີ ເຮົາຢາກໄດ້ສີຫຍັງ ເຮົາຢາກໄດ້ສີ ສົມມຸດວ່າເອົາເປັນສີຟ້າເນາະ ເຮົາກະເທສີລົງໄປ ບາດນີ້ນະ ເລືອກຖັງສີ ເທສີລົງໄປ ໂຕນີ້ຈະເປັນສີຟ້າ. ເຮົາຈະສ້າງແບັກກຣາວຂຶ້ນມາອີກ ສ້າງມາອີກເລເຢີໜຶ່ງ ໂຕນີ້ຈະເປັນສີຂາວ ເຮົາກໍເລືອກເປັນສີຂາວ ແລ້ວກໍເທຖັງສີລົງໄປ. ປິດຕາໂຕນີ້ກ່ອນເດີ ເທຖັງສີລົງໄປ ປຶບ ຈະເປັນສີຂາວ ສັງເກດເບິ່ງຢູ່ນີ້ ແລ້ວເຮົາກໍມາເປີດຕາ ເປີດຕາພວກນີ້ ເຮົາຈະເລືອກແບັກກຣາວສີໃດ ເຮົາກໍປິດສີ ປິດໄປ ເຫັນບໍ່ ຈະໄດ້ເປັນສີຟ້າ. ໂຕນີ້ຈະເປັນ ເປີດຕາສີຂາວ ຈະໄດ້ເປັນສີຂາວ ປະມານນີ້ ເຮົາຈະເອົາເປັນສີຂາວ. ຫຼັງຈາກນັ້ນເຮົາກໍກົດເຊັບອອກໄປ ບາດນີ້ນະ ກົດລູກສອນ ມັນຈະມີຄຳວ່າບັນທຶກຮູບພາບ ແລ້ວກໍເລືອກເປີດທັງໝົດເດີ ຕົວໂປ່ງໃສ ແລະ ຄວາມລະອຽດສູງ ແລ້ວກໍກົດໂອເຄ. ລໍຖ້າໃນຂັ້ນຕອນນີ້. ສັງເກດເບິ່ງເນາະ ຫຼັງຈາກນັ້ນກໍກົດບັນທຶກໄປ ໄດ້ແລ້ວເນາະ. ຫຼັງຈາກນັ້ນໃຫ້ເຮົາກົດລູກສອນ ແລ້ວກໍຍ້ອນກັບໄປທີ່ແກລເລີຣີຂອງສັນເນາະ ກັບໄປ. ຫຼັງຈາກນັ້ນໃຫ້ເຮົາກົດບວກອີກເທື່ອໜຶ່ງຢູ່ນີ້ ກົດບວກຢູ່ນີ້ເດີ. ໃຫ້ເຮົາເລືອກຮູບ ມັນຈະມີຂະໜາດເຈ້ຍເຮົາເປັນ 3x4 ຢູ່ນີ້ເນາະ ກົດເຂົ້າໄປຢູ່ນີ້ ຫຼືເຮົາຈະກຳນົດເອງກໍໄດ້ເດີ ບໍ່ເປັນຫຍັງ ອັນນີ້ນະ ມັນຈະມີໃຫ້ເປັນຂະໜາດຢູ່ນີ້ເນາະ 3x4 ແບບ 4K ເດີ ເຮົາຈະເລືອກຮູບແບບເປັນ 3x4 ແບບ 4K ເນາະ. ຫຼັງຈາກນັ້ນເຮົາກໍນຳເອົາຮູບເຮົາເຂົ້າມາ ບາດນີ້ນະ ນຳເອົາຮູບເຮົາເຂົ້າມາ ປຶບ ສັງເກດເບິ່ງ ເຮົາກໍຂະຫຍາຍມັນອອກໃຫ້ສ່ຳກັບຂອບເຂດເຈ້ຍຂອງເຮົາເນາະ ເອົາປະມານນີ້ ແລ້ວກໍກົດເຊັບໄປ ແລ້ວກໍກົດເຊັບໄປອີກເທື່ອໜຶ່ງເນາະ ເຮົາຈະໄດ້ຂະໜາດ 3x4 ຕົວນີ້ນະເນາະ. ຖືວ່າເຮົາສາມາດສົ່ງໃຫ້ຮ້ານເຂົາປິ່ນອອກເລີຍ ຕົວນີ້ເນາະ ເຂົາຈະປິ່ນໃສ່ກະດາດ A4 ເນາະ ທາງຮ້ານເຂົາອາດຈະປັບເອງ ຫຼືເຮົາຈະເປັນຄົນປິ່ນເອງກໍບໍ່ເປັນຫຍັງ ອັນນີ້ນະເນາະ ລໍຖ້າ ເພາະວ່າມັນເປັນ 4K ມື້ກີ້ນີ້ເນາະ ມັນຈະໃຊ້ເວລາແດ່ໜ້ອຍໜຶ່ງເນາະ ລໍຖ້າ ພາບເຮົາມັນກໍຊິໄດ້ພາບຄົມຊັດ ແລະກໍໄດ້ພາບງາມ. ໂທລະສັບກໍຕ້ອງໃຫ້ໄວແດ່ເນາະ ຖ້າຊິປັບຂະໜາດເປັນ 4K ເນາະ ມັນຈະໃຊ້ເວລາດົນເຕີບ. ເຮົາຊິໄດ້ຢູ່ປະມານນີ້ເນາະ ສຳລັບຮູບພາບຂະໜາດ 3x4 ຂອງເຮົາ ເຮົາຈະໄດ້ປະມານນີ້ເນາະ. ຖ້າທຸກຄົນເຫັນວ່າມັນເປັນປະໂຫຍດ ກໍຂໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແອດມິນໄດ້ເຮັດຄລິບໃໝ່ໆອອກມາ. ຂໍຂອບໃຈ.